ສະບາຍດີ, ມື້ນີ້ຈະມາເລົ່າເລື່ອງຂອງອີເກິ້ງສູ່ຟັງ, ຕອນພົບຮັກຄັ້ງແລກຢູ່ບຸນບັ້ງໄຟ. ໃນໝູ່ບ້ານແຫ່ງໜຶ່ງທີ່ຫ່າງໄກສອກຫຼີກ, ເຊິ່ງບໍ່ມີໃຜຈະຮູ້ຈັກອີເກິ້ງ. ນາງເປັນຍິງສາວຜູ້ທີ່ມີສຽງຫົວດັງເປັນເອກະລັກ ແລະ ໃບໜ້າອັນຍິ້ມແຍ້ມຢູ່ຕະຫຼອດເວລາ. ອີເກິ້ງເປັນຄົນມ່ວນຊື່ນ, ໄປໃສກໍມີແຕ່ສຽງຫົວ. ແຕ່ແປກຢ່າງໜຶ່ງຄື ລາວບໍ່ເຄີຍໄດ້ໄປເຫັນບຸນບັ້ງໄຟລະດັບເມືອງຈັກເທື່ອໃນຊີວິດ. ການປະຈົນໄພຄັ້ງທຳອິດ, ເມື່ອຮອດມື້ງານ, ອີເກິ້ງແຕ່ງຕົວຈັດເຕັມດ້ວຍສິ້ນໄໝພື້ນເມືອງສີສົດໃສ ເພື່ອມຸ່ງໜ້າສູ່ງານບຸນບັ້ງໄຟ. ພໍແຕ່ໄປຮອດ, ຕາຂອງລາວກໍເບີກກວ້າງດ້ວຍຄວາມຕື່ນຕາຕື່ນໃຈ. ສຽງກອງຫາງດັງຕຶງໆ ປະສານກັບສຽງຂັບລຳທີ່ລາວບໍ່ເຄີຍຍິນມາກ່ອນ. ຂະບວນແຫ່ ລາວຢືນງົງກັບບັ້ງໄຟພະຍານາກ. ວິນາທີຈຸດບັ້ງໄຟ, ພໍແຕ່ບັ້ງໄຟແລ່ນຂຶ້ນເທິງຟ້າວຶ່ງໆ, ອີເກິ້ງຕົກໃຈຈົນໂດດກອດເສົາຖຽງນາ ແລ້ວກໍຫົວອອກມາສຽງດັງໆກວ່າໝູ່, ເພາະມັນທັງຢ້ານທັງມ່ວນໃນເວລາດຽວກັນ. ໃນຂະນະທີ່ອີເກິ້ງກຳລັງເບິ່ງເຂົາເຈົ້າເຊິ້ງບັ້ງໄຟຢ່າງເມົາມັນ, ສາຍຕາຂອງລາວກໍພັດໄປສະດຸດກັບບ່າວຜູ້ໜຶ່ງທີ່ໜ້າຕາຫຼໍ່ເຫຼົາ, ເຮັດໃຫ້ໂລກທັງໃບຂອງອີເກິ້ງຢຸດໝູນ. ໂອ້ຍ ຄືມາຫຼໍ່ບາດຕາແທ້? ນີ້ບໍທີ່ເຂົາວ່າເທວະດາລົງມາຫຼິ້ນຂີ້ຕົມ? ອີເກິ້ງຄິດໃນໃຈ ພ້ອມທັງອາການປາກຄ້າງ. ໃນຈັງຫວະທີ່ຊາຍຄົນນັ້ນຍ່າງຜ່ານ ແລະ ຍິ້ມໃຫ້ອີເກິ້ງໜ້ອຍໜຶ່ງ, ອີເກິ້ງເຖິງກັບເຂົາອ່ອນ, ຟ້າຜ່າລົງກາງໃຈ. ລາວຢືນແຂງ ກາຍເປັນນາງຟ້າຂີ້ຕົມທີ່ໄດ້ແຕ່ສົ່ງຍິ້ມຫວານ, ແຕ່ເບິ່ງແລ້ວຄືຄົນເມົາແດດໄປໃຫ້ເຂົາ. ຫຼັງຈາກກັບຈາກບຸນບັ້ງໄຟແລ້ວ, ແຕ່ໄຟຮັກໃນໃຈຂອງອີເກິ້ງກໍຍັງບໍ່ມອດ. ຫຼັງຈາກກັບມາຮອດເຮືອນ, ອີເກິ້ງທີ່ເຄີຍເປັນຄົນເຮຮາກໍກາຍມາເປັນຄົນເພ້ອຝັນ. ຍາມຕັກເຂົ້າກໍຍັງຍິ້ມໃສ່ໝໍ້ເຂົ້າ, ເພາະເຫັນໃບໜ້າຂອງບ່າວຄົນນັ້ນລອຍຢູ່ໃນອາຍເຂົ້າຮ້ອນໆ. ຍາມນອນກໍລະເມີຮ້ອງອອກມາວ່າ, ໄປທາງໃດແລ້ວ ຜູ້ບ່າວຫຼໍ່ເສື້ອຂາວຂອງເກິ້ງ? ວຽກບ້ານການເຮືອນ ເຮັດໄປຍິ້ມໄປ, ກວາດເຮືອນກໍຍັງຍິ້ມ, ຈົນແມ່ຕ້ອງເອົານ້ຳມົນຮາຍໃສ່, ເພາະຄິດວ່າລູກສາວຖືກຜີປອບເຂົ້າ. ອີເກິ້ງໄດ້ແຕ່ພາວະນາໃຫ້ຮອດປີໜ້າໄວໆ ຫຼືບໍ່ກໍໃຫ້ມີບຸບເພສັນນິວາດ, ເພື່ອວ່າພາໃຫ້ລາວໄດ້ເຂົ້າໄປໃນເມືອງ ເພື່ອຈະໄດ້ພົບກັບຮັກທຳອິດທີ່ເຮັດໃຫ້ໃຈຂອງສາວບ້ານນອກຕື່ນເຕັ້ນແຮງກວ່າຈັງຫວະຂອງກອງຫາງ. ເລື່ອງລາວຄວາມຮັກອັນເຜັດຮ້ອນ ແລະ ມ່ວນຊື່ນຂອງອີເກິ້ງຍັງບໍ່ຈົບພຽງເທົ່ານັ້ນ. ຫຼັງຈາກມື້ງານບຸນບັ້ງໄຟຜ່ານໄປ, ອາການເພ້ອຝັນຂອງອີເກິ້ງກໍຍິ່ງໜັກຂຶ້ນເລື້ອຍໆ, ຈົນກາຍເປັນຕຳນານປະຈຳໝູ່ບ້ານ. ພາລະກິດຕາມຫາບ່າວໃນຝັນ. ອີເກິ້ງນັ່ງຢູ່ໃນຕູບຖຽງນາ, ໃນມືຖືປຶ້ມຂຽນເກົ່າໆເຫຼັ້ມໜຶ່ງ ທີ່ລາວພະຍາຍາມແຕ້ມຮູບໃບໜ້າຂອງບ່າວຄົນນັ້ນຕາມຄວາມຊົງຈຳ. ຄິ້ວເຂົາຕ້ອງກົ່ງແບບນີ້, ດັງຂອງເຂົາຕ້ອງເປັນແບບນີ້, ອີເກິ້ງຈົ່ມພ້ອມກັບກັດປາຍສໍ. ຄວາມຮັກເຮັດໃຫ້ຄົນເຮົາມີພະລັງ. ອີເກິ້ງຕັດສິນໃຈວ່າຊິມົວແຕ່ນັ່ງລະເມີແບບນີ້ບໍ່ໄດ້, ຕ້ອງອອກຕາມຫາ. ອີເກິ້ງຈຶ່ງເລີ່ມສືບຂ່າວຈາກໝູ່ເພື່ອນທີ່ເຂົ້າໄປເຮັດວຽກໃນເມືອງ, ໂດຍການພັນລະນາລັກສະນະວ່າ ຜູ້ບ່າວທີ່ຫຼໍ່ໆໃສ່ເສື້ອຂາວ, ຍິ້ມແລ້ວມີສະເໜ່ ທີ່ມາທ່ຽວບຸນບັ້ງໄຟບ້ານເຮົານັ້ນ ມີໃຜຮູ້ຈັກບໍ່? ແຕ່ຄຳຕອບທີ່ໄດ້ຮັບກໍມີພຽງສຽງຫົວຂວັນ, ເພາະໃນງານມື້ນັ້ນມີຜູ້ບ່າວໃສ່ເສື້ອສີຂາວຫຼາຍຮ້ອຍຄົນ. ແຕ່ເຫດການທີ່ບໍ່ຄາດຝັນກໍເກີດຂຶ້ນ. ມື້ໜຶ່ງ, ອີເກິ້ງໄດ້ມີໂອກາດເຂົ້າໄປໃນເມືອງ ເພື່ອຊື້ເຄື່ອງຂອງມາວາງຂາຍຢູ່ຮ້ານ. ໃນຂະນະທີ່ລາວກຳລັງຍ່າງຖືຖົງເຄື່ອງພະລຸງຕຸງນັງ ແລະ ໄດ້ກິນປີ້ງເອັນຢູ່ຂ້າງທາງຢ່າງມີຄວາມສຸກ, ສາຍຕາຂອງອີເກິ້ງກໍສຳຜັດໄປເຫັນຫຼັງໄວໆຂອງຜູ້ຊາຍຄົນໜຶ່ງ. ແມ່ນເຂົາ! ເສື້ອສີຂາວໂຕນັ້ນ, ທ່າທາງການຍ່າງແບບນັ້ນເລີຍ! ຫົວໃຈອີເກິ້ງເຕັ້ນແຮງຂຶ້ນບໍ່ເປັນຈັງຫວະ, ເຕັ້ນແຮງກວ່າຕອນບັ້ງໄຟໝື່ນຂຶ້ນຟ້າອີກ. ອີເກິ້ງຟ້າວແລ່ນຕາມໄປຢ່າງບໍ່ຄິດຊີວິດ, ປາກກໍຄ້ຽວຊີ້ນຕຸ້ຍໆ, ມືກ້ວຍຖົງເຄື່ອງດັງແຊັກໆ. ອ້າຍ ອ້າຍເສື້ອຂາວ ຖ້າກ່ອນ ຖ້າກ່ອນ. ອີເກິ່ງຮ້ອງໃສ່ດ້ວຍສຽງອັນຊົງພະລັງ. ຊາຍໜຸ່ມຄົນນັ້ນຢຸດ ແລະ ຫຼຽວມາເບິ່ງ. ທັນທີທີ່ສາຍຕາປະສານກັນ, ອີເກິ່ງເຖິງກັບຢຸດກຶກ, ຊີ້ນປີ້ງເກືອບຕົກຈາກປາກ. ແມ່ນເຂົາແທ້ໆ. ຜູ້ບ່າວຜູ້ທີ່ເຮັດໃຫ້ລາວນອນລະເມີເພ້ອຝັນເປັນອາທິດ. ແຕ່ສິ່ງທີ່ເຮັດໃຫ້ອີເກິ່ງຕົກໃຈກວ່ານັ້ນກໍຄື ເຂົາຈື່ລາວໄດ້. ເອົ້າ, ເຈົ້າແມ່ນຜູ້ສາວທີ່ໂດດກອດສາວຖຽງຕອນນັ້ນຫັ້ນຕິ, ຕອນມື້ບຸນບັ້ງໄຟຫັ້ນນາ? ຊາຍໜຸ່ມຖາມພ້ອມຮອຍຍິ້ມທີ່ຂ້າຄົນໄດ້. ຄວາມຈິງທີ່ເຮັດໃຫ້ຫົວໃຈພອງຂຶ້ນ. ອີເກິ່ງຢາກຈະມຸດແຜ່ນດິນໜີດ້ວຍຄວາມອາຍ, ແຕ່ກໍຍັງຮັກສາຄວາມຕະຫຼົກເຮຮາເອົາໄວ້ໄດ້. ລາວເຮັດໜ້າຫົວແຮ່ໆ ແລ້ວຕອບວ່າ, ແມ່ນແລ້ວອ້າຍ, ຕອນນັ້ນນ້ອງກຳລັງເຮັດທ່າເຕັ້ນລາຍໃໝ່ໃຫ້ບັ້ງໄຟເບິ່ງນັ້ນນາ. ທັງສອງໄດ້ຢືນລົມກັນຢູ່ແຄມທາງ, ໄດ້ຮູ້ວ່າຊາຍໜຸ່ມຊື່ບ່າວຕົ້ນ, ເປັນນັກອອກແບບທີ່ມັກເດີນທາງໄປເກັບພາບວັດທະນະທຳຕາມຊົນນະບົດ. ບ່າວຕົ້ນບອກວ່າລາວປະທັບໃຈໃນຄວາມສົດໃສ ແລະ ສຽງຫົວຂອງອີເກິ່ງຫຼາຍ, ເພາະມັນເປັນສຽງຫົວທີ່ຈິງໃຈ ແລະ ຫາໄດ້ຍາກໃນຊຸມື້ນີ້. ລົມກັນພໍຫອມປາກຫອມຄໍ, ພວກເຂົາກໍລາຈາກກັນ. ກ່ອນຈະຈາກນັ້ນ, ຕົ້ນກໍໄດ້ຂໍເບີໄວ້ເພື່ອອ້າງວ່າຢາກຈະສົ່ງຮູບທີ່ຖ່າຍຕິດອີເກິ່ງໃນງານບຸນບັ້ງໄຟໃຫ້. ອີເກິ່ງມືສັ່ນ, ບອກເບີແທບຈະບໍ່ຖືກ. ຫຼັງຈາກມື້ນັ້ນ, ອີເກິ່ງກໍຍັງລະເມີຄືເກົ່າ, ແຕ່ເປັນການລະເມີທີ່ມີຄວາມສຸກກວ່າເກົ່າ. ເກິ່ງນັ່ງເບິ່ງໂທລະສັບທຸກໆ 5 ນາທີ, ພໍມີຂໍ້ຄວາມເຂົ້າກໍກະໂດດໂລດເຕັ້ນທົ່ວເຮືອນ. ໝູ່ເພື່ອນຕ່າງກໍແຊວວ່າ, ບຸນບັ້ງໄຟປີນີ້ບໍ່ໄດ້ມີແຕ່ບັ້ງໄຟທີ່ຂຶ້ນຟ້າ, ແຕ່ຫົວໃຈຂອງອີເກິ່ງກໍລອຍຂຶ້ນຟ້າຮຽບຮ້ອຍແລ້ວແຫຼະ. ແຕ່ວ່າຄວາມຮັກກໍມີບົດທົດສອບທີ່ເຮົາບໍ່ຄາດຄິດເຊັ່ນກັນ. ເມື່ອຄວາມຫວັງທີ່ພອງໃຫຍ່ຂຶ້ນຄືບັ້ງໄຟລ້ານ ພັດຖືກສາຍຝົນແຫ່ງຄວາມຈິງຫົດສົງຈົນມອດດັບ. ຫຼັງຈາກທີ່ອີເກິ່ງນັ່ງເຝົ້າໜ້າຈໍໂທລະສັບມາຫຼາຍວັນ, ໃນທີ່ສຸດຕົ້ນກໍສົ່ງຂໍ້ຄວາມມາ. ອີເກິ່ງດວດກົວໆດ້ວຍຄວາມດີໃຈ, ແຕ່ພໍເປີດອ່ານຂໍ້ຄວາມນັ້ນ, ຫົວໃຈຂອງລາວກໍຄືຈັ່ງຖືກບັ້ງໄຟໝື່ນຕົກໃສ່ກາງເອິກ. ຕົ້ນສົ່ງຮູບຖ່າຍໃນມື້ງານມາໃຫ້, ແຕ່ພ້ອມກັບຂໍ້ຄວາມວ່າ, ຮູບນີ້ງາມຫຼາຍເດີເກິ່ງ, ຂອບໃຈທີ່ເຮັດໃຫ້ງານບຸນບັ້ງໄຟມື້ນັ້ນມ່ວນຊື່ນ. ມື້ນີ້ຂ້ອຍກຳລັງກຽມງານແຕ່ງງານຂອງຂ້ອຍໃນເດືອນໜ້ານີ້ ແລະ ຢາກສົ່ງຮູບມາໃຫ້ເບິ່ງເປັນທີ່ລະນຶກ. ຖ້າວ່າງກໍມາກິນດອງອ້າຍເດີ. ໂລກທັງໜ່ວຍຢຸດໝູນ, ອີເກິ່ງຢືນຕົວແຂງ, ໂທລະສັບເກືອບຫຼຸດມື, ສຽງຫົວທີ່ເຄີຍດັງກ້ອງກັງວານໄປທົ່ວຄຸ້ມບ້ານ ພັດມິດງຽບລົງທັນທີ. ເກິ່ງຕົວອ່ອນ ລົ້ມພຸບລົງກັບພື້ນ, ແນມເບິ່ງຮູບຕົວເອງທີ່ກຳລັງຫົວຈົນປາກກວ້າງໃນມື້ງານ. ແຕ່ຕອນນີ້ນ້ຳຕາໃສໆພັດເລີ່ມໄຫຼອອກມາອາບແກ້ມ. ໂອ້ຍ! ບັ້ງໄຟຂ້ອຍຄືມາແຕກກາງອາກາດໄວແທ້? ອີເກິ່ງຮ້ອງໄຫ້ແບບບໍ່ມີສຽງ. ມັນເປັນຄວາມເຈັບປວດທີ່ຄົນເຮຮາຢ່າງລາວບໍ່ເຄີຍກຽມໃຈມາກ່ອນ. ລາວຟ້າວປິດໂທລະສັບ ແລ້ວເອົາຜ້າບ່ຽງມາມັດຫົວ, ນອນຂົດຕົວຢູ່ກາງເຮືອນ, ບໍ່ຍອມກິນເຂົ້າກິນນ້ຳ. ຜ່ານໄປ 3 ມື້, ອີເກິ່ງທີ່ເຄີຍສົດໃສກາຍເປັນຄົນອົມທຸກ ຈົນໝູ່ເພື່ອນ ແລະ ແມ່ເລີ່ມເປັນຫ່ວງ. ແມ່ຍ່າງເຂົ້າມາລູບຫົວ ແລະ ເວົ້າວ່າ, ເກິ່ງເອີຍ, ບັ້ງໄຟມັນມີມື້ຂຶ້ນກໍຕ້ອງມີມື້ຕົກ, ອັນໃດທີ່ມັນບໍ່ແມ່ນຂອງເຮົາ, ຝືນຈູດໄປມັນກໍບໍ່ຂຶ້ນທ້ອງຟ້າດອກລູກ. ອີເກິ່ງນັ່ງຄິດຢູ່ບຶດໜຶ່ງ, ຈຶ່ງເຊັດນ້ຳຕາ ແລະ ລຸກຂຶ້ນຢືນ. ດ້ວຍນິໄສທີ່ເປັນຄົນຕະຫຼົກເຮຮາ ແລະ ເຂັ້ມແຂງມາແຕ່ກຳເນີດ, ລາວຕັດສິນໃຈ, ຊິມາເສຍດາຍນຳຜູ້ຊາຍຄົນດຽວເຮັດຫຍັງ? ເຮັດໃຫ້ຊີວິດໝົດຄວາມມ່ວນໄປໄດ້. ເກິ່ງຍ່າງໄປຫາແວ່ນໃຫຍ່, ແປງຜົມໃຫ້ຮຽບຮ້ອຍ ແລ້ວເວົ້າກັບຕົວເອງວ່າ, ເອີ ຫຼໍ່ປານນັ້ນກໍມີເຈົ້າຂອງແລ້ວເນາະ. ບໍ່ເປັນຫຍັງ, ປີນີ້ພາດບຸນບັ້ງໄຟຊື່ໆ, ປີໜ້າຍັງຊິມີບຸນຊ່ວງເຮືອອີກ. ຄົນທີ່ມາຫຼິ້ນມາທ່ຽວ ຜູ້ບ່າວຜູ້ແພ້ວກໍບໍ່ໄດ້ອຶດດອກ. ຄັນບໍ່ມີກໍໄປຊອກຢູ່ຖ້ຳຢູ່ຮູພຸ້ນແຫຼະ. ອີເກິ່ງເວົ້າຜູ້ດຽວຢ່າງໃຫ້ຄວາມຫວັງຂອງຕົວເອງ. ແລງມື້ນັ້ນ, ສຽງຫົວທີ່ຄຸ້ນເຄີຍກໍດັງຂຶ້ນອີກຄັ້ງກາງຕະຫຼາດບ້ານ. ອີເກິ່ງກັບມາເປັນຄົນເກົ່າ, ເພີ່ມເຕີມຄືປະສົບການຮັກທີ່ເຮັດໃຫ້ລາວຮູ້ວ່າຄວາມຮັກທີ່ດີທີ່ສຸດຄືການຮັກຕົວເອງ ແລະ ສ້າງຄວາມມ່ວນຊື່ນໃຫ້ກັບຄົນຮອບຂ້າງ ແລະ ພ້ອມທັງພໍ່ແມ່ອ້າຍເອື້ອຍນ້ອງ. ລາວເອົາຮູບທີ່ຕົ້ນສົ່ງມາໃຫ້ໄປອັດໃສ່ກອບຢ່າງດີ ແລ້ວຂຽນໃສ່ກ້ອງຮູບວ່າ ອະນຸສອນສະຖານບັ້ງໄຟຟ້າຜ່າໃຈ. ໃຜມາຖາມລາວກໍຈະເລົ່າເລື່ອງນີ້ໃຫ້ຟັງແບບຕະຫຼົກປົນເສົ້າ ໂດຍບໍ່ລືມທີ່ຈະຕື່ມສີສັນໃຫ້ຄົນຟັງໄດ້ຫົວຂວັນນຳ.